ຕອນນີ້ກໍກຳລັງປັບພື້ນທີ່ ຈະເທປູນ ເທປູນລາດໃຫ້ໝົດແຖວນີ້ ເພາະວ່າຈະໄດ້ຕຽມງານໃນວັນທີ 9 ເດືອນພຶດສະພານີ້ເນາະ ຫຼືວ່າວັນທີ 9 ເດືອນ 5 ນີ້ແຫຼະ ໃກ້ຈະມານີ້ແຫຼະ ຍັງອີກບໍ່ກີ່ມື້ກໍຮອດລະ. ນີ້ກໍຊິເທປັບໃຫ້ງາມໆນີ້ ຕົງນັ້ນກໍເປັນທີ່ຈອດລົງຈອດລົດ ມີຄູບາອາຈານ ມີຍາດມີໂຍມມາຮ່ວມງານເນາະ ກໍຊິໄດ້ຕຽມສະຖານທົ່ງສະຖານທີ່ ຕຽມໄວ້ ເພາະວ່າຕົງນັ້ນກໍຊິໄດ້ເຮັດເປັນປະລຳພິທີ ປະລຳພິທີ ດຽວຕົກແຕ່ງ ດຽວລໍດູລໍຊົມເດີວ່າເຮັດໄປຮອດຂັ້ນຕອນໃດຂັ້ນຕອນໃດ. ຫາກໍເອົາດິນເຂົ້າມາຖົມແລ້ວເນາະ ນີ້ກໍແຊ່ນ້ຳ ແລ້ວກໍຊິເອົາລົດມາບົດ ເອົາລົດມາບົດ ແລ້ວກໍໃຫ້ຊ່າງມາ ອັນນີ້ຊິໄດ້ເອົາອອກ ອັນນີ້ ແຕ່ຕອນນີ້ເອົາໄວ້ກ່ອນ ເອົາໄວ້ໃຊ້ງານກ່ອນ ແຕ່ອັນນີ້ອະນາຄົດຂ້າງໜ້າຊິໄດ້ເອົາອອກຕົວນີ້ ເພາະວ່າເສົາມັນນ້ອຍໆເນາະ ເສົາມັນນ້ອຍໆນີ້ ກໍເລີຍຈຳເປັນໄດ້ເອົາອອກນີ້ ກໍເລີຍຕ້ອງລີບເລັ່ງເຮັດ ຢ້ານບໍ່ທັນເນາະ. ຂໍຮຽນເຊີນຈະເລີນພອນເດີ ຍາດໂຍມຍາຕິທຳ ໂຍມພໍ່ໂຍມແມ່ໂຍມພີ່ຄະນະສາຍບຸນທຸກຄົນທຸກທ່ານ ຖ້າໄດ້ເຫັນຄລິບນີ້ແລ້ວ ຖ້າມີໂອກາດ ຖ້າຢາກມາຮ່ວມກໍສາມາດມາໄດ້ເດີ ຕອນເຊົ້າວັນທີ 9 ເນາະ ວັນທີ 9 ຕອນເຊົ້າປະມານ 9 ໂມງ ແລ້ວກໍຕອນແລງຂອງວັນທີ 9 ກໍຊິມີພິທີປະຕິບັດທຳເນາະ ສວດມົນ ຖືສິນປະຕິບັດທຳລະ ບວດຂາວນັ້ນລະ ຈຳສິນແປດ. ຍາຕິທຳຍາດໂຍມທ່ານໃດຢາກຈະມາກໍມາເດີ ມາຮ່ວມອຸປະໂມທະນາ ມາຖືສິນປະຕິບັດທຳນຳກັນ ຫຼືວ່າມາຮ່ວມຖວາຍທໍລະນີສົງສ້າງວັດເນາະ ຊຶ່ງເປັນວັດພະອາຈານເນຍ ສ້າງວັດພະອາຈານລິນເນາະ. ສາທຸ ສາທຸ. ເຮົາໄປເບິ່ງຫ້ອງນ້ຳກັນຕໍ່ ບາດນີ້ເຮົາໄປເບິ່ງຫ້ອງນ້ຳ ລຳດັບຕໍ່ໄປຫ້ອງນ້ຳກໍຕ້ອງມີເນາະ ເພາະວ່າຫ້ອງນ້ຳນີ້ກໍເປັນສິ່ງທີ່ສຳຄັນ ຖ້າບໍ່ມີຫ້ອງນ້ຳກໍບໍ່ໄດ້ເດ້ ມັນຈຳເປັນຕ້ອງມີຫ້ອງນ້ຳ. ອັນນີ້ຕ້ອງປັບໃຫ້ໝົດນີ້ ແຖວນີ້ຕ້ອງປັບປຸງໃຫ້ໝົດ ເພາະວ່າເວລາລົດເຂົ້າມາຈົງມາຈອດ ລົດກອກລົດເກັງເນຍ ອັນນີ້ກໍຊິໄດ້ປັບເນາະ ທີ່ຈອດລົງຈອດລົດ ໂອ້ ຫຼາຍ ແລ້ວກໍຊິໄດ້ປັບປຸງພື້ນຖອກພື້ນທີ່ໃໝ່ ເອົາຕົ້ນໄມ້ມາໃສ່ ປັບພື້ນທີ່ໃຫ້ງາມໆ ໃຫ້ຄົນມາເຂົ້າວັດເຂົ້າວາ ເປັນບ່ອນສວດມົນ ຖືສິນປະຕິບັດທຳເນາະ. ມາອະນາຄົດຂ້າງໜ້າກໍຊິໄດ້ປັບປຸງໄປເລື້ອຍໆລະ. ນີ້ໆ ອັນນີ້ກໍກຳລັງເຮັດຫ້ອງນ້ຳ ຕອນນີ້ກໍນາຍຊ່າງກໍກຳລັງຂຶ້ນເສົາ ນີ້ໆ ຍາຕິທຳຍາດໂຍມກໍເຫັນ ຫຼາຍຄົນກໍຢາກເຫັນວ່າອາຈານເປັນຢູ່ເປັນຈັ່ງໃດ. ນີ້ໆ ອັນນີ້ກໍກຳລັງເຮັດຫ້ອງນ້ຳ ຫ້ອງນ້ຳນີ້ຊິເຮັດຍິງຫ້າ ຊາຍຫ້າເນາະ ຍິງຊ້າຍຊາຍຂວານີ້ ເຮັດຫ້ອງນ້ຳໃຫ້ອອກຕົນຍາດໂຍມນີ້ໆ. ໂອ້ ຄັກໆໆໆ. ລຳດັບຕໍ່ໄປນີ້ ອັນນີ້ຕອນນີ້ມີລະ ເຈົ້າພາບເສົາ ເຈົ້າພາບເສົາຄົບລະ ຫົກຕົ້ນ. ລຳດັບຕໍ່ໄປກໍເຈົ້າພາບໂຖສ້ວມ ເຈົ້າພາບໂຖສ້ວມ ເຈົ້າພາບບານປະຕູ ເຈົ້າພາບອິດ ເຈົ້າພາບປູນ ເຈົ້າພາບກະເບື້ອງ ຊີພົງຊີແພັກ ຄ່ອຍວ່າກັນທີຫຼັງເນາະ. ແຕ່ໃຊ້ງົບປະມານ 400,000 ໃຊ້ງົບປະມານ 400,000 ບາດ ເພາະວ່າໃຊ້ພັດສະດຸທີ່ມາດຕະຖານ ໃຊ້ພັດສະດຸທີ່ແຂງແຮງ ແລະ ທົນທານເນາະ. ກໍເລີຍເອົາໄວ້ໃຫ້ເສັ້ນລູກເສັ້ນຫຼານ ເອົາໄວ້ໃຫ້ຄົນລູກໆລຸ້ນຫຼານ ເອົາໄວ້ໃຫ້ຄົນທີ່ມາສວດມົນຖືສິນປະຕິບັດທຳໄດ້ເຂົ້າໃຊ້ບໍລິການ ປົດຖອກປົດທຸກ ລ້າງນົງລ້າງນ້ຳນັ້ນລະ ອາບນົງອາບນ້ຳກໍວ່າກັນໄປເນາະ. ນີ້ ເອົາລະ ອັນນີ້ກໍແຈ້ງຂ່າວປ່າວເຕືອນ ຫຼືວ່າໂຍມພໍ່ໂຍມແມ່ໂຍມພີ່ທ່ານໃດບອກວ່າ ໂອ້ ອາຈານ ຂ້ານ້ອຍຢາກເປັນເຈົ້າພາບເຈົ້າສັດທາ ຮ່ວມສ້າງຮ່ວມສານຳ ສາມາດຮ່ວມທາງໃດໄດ້ ຂ້ານ້ອຍຂໍຮ່ວມແດ່ ຮ່ວມຕໍ່ຍອດສ້າງນ້ຳກະທຳບຸນກັບພະອາຈານແດ່ ພະອາຈານມາສ້າງຢູ່ນີ້ເນາະ ພະອາຈານກໍເລີຍຕ້ອງລົງມືເຮັດເດ້. ນີ້ໆໆ ຢູ່ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນເດີ ໂຍມພໍ່ໂຍມແມ່ໂຍມພີ່ເດີ.